ຂົ້າກິນເພິ່ນກໍເຫຼືອແຕ່ສ່ຳນີ້ ເຮົາກໍບໍ່ຮູ້ແລ້ວຊິເວົ້າຄືກັນນີ້ ພີ່ນ້ອງເອີຍ. ນີ້ແມ່ນເຂົ້າກິນເພິ່ນເນາະ ຍັງແຕ່ເຫຼືອແຕ່ສ່ຳນີ້ເນາະ. ໝົດເລີຍກໍໝົດແລ້ວ ບໍ່ແມ່ນ ໝົດນີ້ກໍໝົດເລີຍ. ພຸ້ນ ຜ້າອັດເຮືອນເພິ່ນກໍ ອັນນີ້ກໍແມ່ນຜ້າອັດເຮືອນເພິ່ນເນາະ. ອັນນີ້ກໍຊິແມ່ນໝ່ອງປະຕູເພິ່ນ ພາໄປເບິ່ງແດ່ປະຕູ. ນີ້ ເວົ້າພາສາລາວເທິງກໍໄດ້. ນີ້ຊິແມ່ນປະຕູເຮືອນເພິ່ນ. ອັນນີ້ຫຍັງນີ້? ຕ້ອງແຫຼະນີ້. ອໍ ເພິ່ນເວົ້າອັນນີ້ຊິແມ່ນປະຕູເຮືອນເພິ່ນເນາະ. ຢູ່ໃສ? ຕັ້ງຄືຍິງຊະເລະແມ່. ວິທີຍາອັດ. ໂດຍ ແບບນີ້ເນາະ. ອັນນີ້ກໍຊິແມ່ນມັນອັດອີກເທື່ອເນາະ ແບບນີ້. ອັນນັ້ນກໍເຮືອນແມ່ຕູ້ເພິ່ນນີ້ ອັດ. ເປີດຄລິບເປີດພາບມາອີກບັດນີ້ກະມາພົບມາພໍ້ນຳນ້ອງໄຊຄືເກົ່າເນາະພີ່ນ້ອງ. ມື້ນີ້ນ້ອງໄຊກະຊິພາໄປສຳພາດ ໄປຖ່າຍຄລິບນ້ອງຜູ້ໜຶ່ງເນາະ ຊື່ວ່ານ້ອງຕູມ ຜູ້ໃດກໍຄືຊິຮູ້ຢູ່ເນາະ. ເອົາ ກ່ອນອື່ນກໍຕ້ອງກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ໄປເບິ່ງນຳກັນເລີຍ. ເຮັດຫຍັງຢູ່? ໂດຍ. ສະບາຍດີເດີ. ສະບາຍດີ. ເຮັດຫຍັງ? ເອົາມະຂາມ. ໂດຍ. ໄປ ເຂົ້າຮົ່ມໄປ. ເຂົ້າເຮືອນຈ້ະ ເຂົ້າເບິ່ງເຮືອນເພິ່ນ. ຕົວເຮົາຫຼໍ່ມວຍລະ. ນີ້ ເອົາໄປ ໄປ ພາຢູ່ໝ່ອງຮົ່ມແດ່. ເອົາ ຢູ່ກົກລຳໄຍພີ່ນ້ອງເອີຍ. ກິນເຂົ້າແລ້ວ ນ້ອງຕຸ່ມ? ກິນອາຫານຫຍັງ? ກິນອາຫານຜັກ. ອາຫານຜັກ. ໄປ ພາໄປເບິ່ງເຮືອນນ້ອງເລີຍ. ນີ້ ຊິພາໄປເບິ່ງເຮືອນເພິ່ນເນາະ. ອັນນີ້ກໍຊິແມ່ນເຮືອນແມ່ຕູ້ເພິ່ນຢູ່ນີ້ເນາະ. ອັນນັ້ນແຫຼະເຮືອນເພິ່ນ. ແຕ່ກ່ອນກໍເຄີຍຖ່າຍຢູ່ພີ່ນ້ອງເອີຍ. ນີ້ຢູ່ຕະຫຼາດນີ້ກໍໄດ້. ເບິ່ງເຮືອນເພິ່ນນີ້ ນີ້ຢູ່ນີ້ ຢູ່ໝ່ອງນີ້. ມື້ນີ້ອັນນັ້ນ ມື້ນີ້ອັນນັ້ນ ບໍ່ແມ່ນ ເຮົາຊິຖາມຊື່ກ່ອນ. ນ້ອງຊື່ຫຍັງ? ຊື່ນ້ອງຕູມ. ອໍ ໂດຍ. ຫຼາຍຄົນກໍຄືຊິຮູ້ຢູ່ດອກ ຕອນນັ້ນເຮົາກໍຖ່າຍຢູ່ຄລິບເພິ່ນເນາະພີ່ນ້ອງ. ແມ່ນ້ອງໄປໃສ? ນະ ເປັນຫຍັງ ໄປປະແຫຼະ. ແມ່ເພິ່ນກໍໄປເຮັດວຽກເນາະ. ມື້ນີ້ນ້ອງກິນອາຫານຫຍັງ? ໂອ້ ຖາມແລ້ວເນາະ ກິນຜັກເນາະ. ອັນນີ້ກໍຊິແມ່ນເຮືອນເພິ່ນເນາະ. ເຮົາກໍບໍ່ຈັກຄວາມເວົ້າຄືກັນເນາະ ຈັກຊິເວົ້າແນວໃດ. ມັນຕື່ນເຕັ້ນເດ້ພີ່ນ້ອງ ຖ່າຍຄລິບ. ພໍ່ກໍບໍ່ໄດ້ມາມື້ນີ້ເນາະ ພໍ່ກໍຢູ່ເຮືອນເອົານ້ອງ ມີແຕ່ເຮົາເນາະໄປ. ເຮົາກໍຈັກຊິເວົ້າອີ່ຫຍັງຄືກັນ. ນີ້ພີ່ນ້ອງເອີຍ ອັນນີ້ກໍຊິແມ່ນເຮືອນເພິ່ນ ແຕ່ມີຄົນ ພໍ່ເພິ່ນຢູ່ເຮືອນເນາະ ບໍ່ກ້າຂຶ້ນໄປ ຢູ່ແຕ່ໝ່ອງຕະຫຼາດນີ້ແຫຼະ. ຄອບຄົວເພິ່ນ ເຮົາກໍຢູ່ບ້ານນີ້ ຄອບຄົວເພິ່ນກໍທຸກຍາກເນາະ. ດຽວນີ້ມີເຂົ້າກິນບໍ່? ບໍ່ມີ. ໝົດແລ້ວເນາະ. ປົກກະຕິອັນນັ້ນແມ່ນ້ອງຊື້ເຂົ້າກິນ ເພິ່ນຊື້ແບບໃດ? ຊື້ເປັນເປົາ ຫຼື ຊື້ເປັນໂລ? ຊື້ເປັນໂລ. ຍິງຈຸໃນ ຊື້ເປັນໂລເນາະ. ໂດຍ. ດຽວນີ້ຍັງບໍ່ເຂົ້ານ້ອງ? ດຽວນີ້ ໝົດແລ້ວ. ຍັງເຫຼືອເທົ່າໃດ? ຍິງຈຸໃນແຕ່ ຍັງບໍ່ເຂົ້າດຽວນີ້? ບໍ່ມີ. ໝົດເລີຍເນາະ ໝົດແລ້ວ. ເພິ່ນວ່າເພິ່ນບໍ່ຮູ້ພາສາລາວປານໃດ ເພິ່ນບໍ່ເຂົ້າໃຈປານໃດເນາະ. ເບິ່ງມືເຮົາກໍສັ່ນໝົດນີ້. ເອີຍ ຈັກຊິເວົ້າແນວໃດຄືກັນ. ເຂົ້ານ້ອງກໍຍັງເຫຼືອເທົ່າໃດດຽວນີ້? ຍັງເຫຼືອແຕ່ຖ້ວຍໜຶ່ງ. ໂດຍ. ໂລໜຶ່ງ. ຍັງເຫຼືອໂລໜຶ່ງເນາະ. ເອົາ ກະຊິນັ່ງນຳເພິ່ນກ່ອນ ຊິຖາມເພິ່ນ. ເພິ່ນກໍບໍ່ຮູ້ ບໍ່ເຂົ້າໃຈພາສາລາວປານໃດ. ດຽວ ອັນນັ້ນ ເຮົາກໍບໍ່ຈັກແນວຊິເວົ້າຄືກັນ ຈັກແນວຊິຖາມຄືກັນ. ເຂົ້ານ້ອງຍັງເຫຼືອໂລໜຶ່ງເນາະ. ໂດຍ ດຽວຊິພາໄປເບິ່ງເຮືອນເນາະ ເນາະ ພາໄປມາ. ເອົ້າ ຊວນ ພາເຮົາໄປເບິ່ງເຮືອນໄດ້ບໍ່? ໄດ້. ໄປ ໄປເບິ່ງເຮືອນ ເບິ່ງເຮືອນເພິ່ນ. ຢ່າ ຈ້ອຍ ຈ້ອຍມູດຊິນຳກັນ. ອັນນີ້ກໍແມ່ນເຮືອນເພິ່ນເນາະ ເຮືອນຂອງນ້ອງຕຸ້ມ ແລະ ອັນນີ້ກໍເປັນເຮືອນແມ່ຕູ້ລາວເນາະ. ນີ້ກໍຊິແມ່ນເຮືອນເພິ່ນ. ຂໍອະນຸຍາດຂຶ້ນເຮືອນເດີ. ນີ້ເຮືອນເພິ່ນກໍເປັນຮູແບບນີ້ເລີຍພີ່ນ້ອງເອີຍ. ປົກກະຕິນ້ອງນອນຢູ່ໃສ? ນອນຢູ່ນີ້. ໂດຍ ປ້າ ເຮືອນເພິ່ນໃສ່ໄມ້ອັດເອົາເນາະ ນີ້. ຕອນອັນນັ້ນແຫຼະ ທຸກກູ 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 ອໍ ທຸກກູຈະແມບ ຕອນນັ້ນກະ ເຮົາກະເຄີຍໄປຖ່າຍຢູ່ເນາະ ໂທລະສັບນັ້ນ ດຽວນີ້ຖ່າຍໂທລະສັບນີ້ແຫຼະ ເບິ່ງເຮືອນເພິ່ນ. ທັບໂທລະສັບນີ້ກໍຄືຊິເບິ່ງຄັກໆແລ້ວເນາະ. ນີ້ເຮືອນເພິ່ນກໍເປັນຮູເລີຍ. ພາເຮົາໄປເບິ່ງເຂົ້ານ້ອງໄດ້ບໍ່? ໄດ້. ນີ້ຍັງເຫຼືອເທົ່າໃດເຂົ້າ? ເຫຼືອເຂົ້າເພິ່ນ ນີ້ຍັງເຫຼືອສ່ຳນີ້. ເພິ່ນວ່າຖ້ວຍໜຶ່ງ ເພິ່ນກໍບໍ່ເຂົ້າໃຈພາສາລາວປານໃດ. ບໍ່ແມ່ນຍັງໂລໜຶ່ງນີ້ ຍັງເຫຼືອສ່ຳນີ້. ໝົດເຮືອນເພິ່ນກໍມີແຕ່ສ່ຳນີ້ແຫຼະເຂົ້າ ພີ່ນ້ອງເອີຍ. ນີ້ ເຂົ້າກິນກໍບໍ່ມີ ພີ່ນ້ອງເອີຍ. ເບິ່ງນີ້ ເຂົ້າກິນກໍຍັງເຫຼືອສ່ຳນີ້ ນີ້ ນີ້. ອັນນີ້ແມ່ນ້ອງໄປຮັບຈ້າງເນາະ. ເຂົ້າກິນ ນັ້ນ ໂອ້ຍ ເຮືອນນ້ອງມີແຕ່ສ່ຳນີ້ ນີ້ ເຫຼືອແຕ່ສ່ຳນີ້ເຂົ້າເຮືອນເພິ່ນເນາະ. ນີ້ແຫຼະເຮືອນເພິ່ນພີ່ນ້ອງເອີຍ. ອັນນັ້ນແມ່ນ້ອງກໍນອນຢູ່ນີ້ເນາະ. ໂດຍ. ເຮືອນນ້ອງມີຈັກຄົນ? ຫ້າຄົນ. ໂດຍ. ພໍ່ກໍໄປເຮັດວຽກເນາະ. ແມ່ກໍໄປເຮັດວຽກ ຫາເຮັດວຽກຊື້ເຂົ້າກິນເນາະ. ເພິ່ນເວົ້າໄດ້ແຕ່ພາສາລາວເທິງ. ເວົ້າພາສາລາວເທິງກໍໄດ້ ດຽວເຮົາແປໃຫ້ເອງກໍໄດ້. ເດີ ຈະເວົ້າພາສາລາວເທິງ. ນີ້ ຊິເວົ້າພາສາລາວເທິງນຳເພິ່ນ ເພາະວ່າເພິ່ນບໍ່ເຂົ້າໃຈປານໃດ. ອັນນັ້ນເພິ່ນວ່າແມ່ເພິ່ນກໍໄປເຮັດວຽກ. ມື້ນະເມື່ອຍອັນດົງສຸນອນນະແມ່ນ. ເຮົາຖາມວ່າຜູ້ດຽວເຈົ້າຢູ່ເຮືອນດຽວນີ້ແມ່ນ? ເພິ່ນວ່າໂດຍ. ເພາະວ່າເພິ່ນກະບໍ່ເຂົ້າໃຈພາສາລາວເທິງປານໃດ. ແມ່ຕູ້ກໍຢູ່ເຮືອນນັ້ນເນາະ. ອາຍະ ຍາອັດດົງທີ່ແມ່ນ. ພໍ່ແມ່ກໍຢູ່ເຮືອນນີ້ກັບເຈົ້າເນາະ. ນີ້ເຮືອນເພິ່ນກໍແບບນີ້ແຫຼະ. ຍາເບະກິເລີຍສະເດົາ ຈຽວເລີຍ. ເລີຍ. ບໍ່ມີຈຽວ ບໍ່ມີສາດເລີຍເນາະ. ນີ້ ບໍ່ມີສາດເລີຍ. ນີ້ ນອນກໍແບບນີ້ແຫຼະ ເຢັນ. ໂດຍ ເຢັນເນາະ ນອນກາງຄືນນີ້. ຖ້າເປັນຍາມຮ້ອນນີ້ກໍຊິພໍດີເນາະ. ໝົດນີ້ກໍໝົດເລີຍເຂົ້າກິນເນາະ. ໂດຍ. ມີແຕ່ໄປຮັບຈ້າງຕໍ່. ມີແຕ່ວ່ານ້ອງເວົ້າພາສາລາວເທິງກໍໄດ້ ດຽວເຮົາແປເອງກໍໄດ້ເດີ. ຄັນເຈົ້າບໍ່ຮູ້ຕອບ ເຈົ້າກໍເວົ້າພາສາລາວເທິງເຫັນ. ມີແຕ່ຄັນເຈົ້າບໍ່ຮູ້ແລ້ວ ເຈົ້າເວົ້າພາສາລາວເທິງເຫັນ. ໂດຍ. ດຽວເຮົາຊິຕອບ ເຮົາຊິບອກ ເຮົາຊິແປເນາະ. ເພາະວ່າເຮົາກໍແປໄດ້. ດຽວເອົາຈັບກ້ອງໃຫ້ແດ່. ເບິ່ງ ນ້ອງເອີຍ ກໍຊິນັ່ງຢູ່ນີ້ແຫຼະ ໃຫ້ເອື້ອຍເພິ່ນຈັບກ້ອງໃຫ້. ມານຳເອື້ອຍມື້ນີ້ ແບບນີ້ຄືກັນ ພີ່ນ້ອງເອີຍ. ນ້ອງພາໄປເບິ່ງເຮືອນຄົວໄດ້ບໍ່? ໄດ້. ເອີ ໄປ ປະຜູ້ຍິງ ຜູ້ຍິງດົງຕາຈານຍະ. ປະເປີດແຟັບ ແຟັບບໍ່ໄດ້ ເບິ່ງ ເປີດແຟັບກ່ອນ. ນີ້ ອັນນີ້ກໍຊິແມ່ນເຮືອນຄົວເພິ່ນ. ນີ້ ເຂົ້າກໍບໍ່ມີເລີຍເນາະ. ເຮືອນເພິ່ນກໍບໍ່ມີນຸກ ບໍ່ມີເຕົາ ຈັກອີຫຍັງອີຫຍັງເນາະ ພາສາລາວເອີ້ນນຸກ. ມີໂຕອັນນັ້ນ ເຂົາເຈົ້າ ອັນນັ້ນເຫຼັກໂຕເຂົາໜຶ້ງເຂົ້າ. ແມ່ນ ໂຕເຂົາເຈົ້າໜຶ້ງເຂົ້າກໍໜຶ້ງແບບນີ້ເລີຍ ໜຶ້ງໃສ່ເຕົານີ້ເລີຍເນາະ. ເຕົານີ້ກໍແມ່ນເຕົາເຂົາເຈົ້າເພິ່ນຈ່າຍເນາະ. ແມ່ນ. ແຕ່ລະບ້ານແຕ່ລະເຮືອນ ກໍແບບນີ້ໝົດ. ນີ້ປະຕູເພິ່ນກໍມີແຕ່ຊິອັດແບບນີ້ແຫຼະ ເຮືອນເພິ່ນເນາະ. ນີ້ ໄປ ອອກ ຮ້ອນ ຢູ່ຕາລ່າງກ່ອນເນາະ. ໄປ ລົງ ລົງຢູ່ຕາລ່າງພຸ້ນແຫຼະພີ່ນ້ອງເອີຍ. ນີ້ ອັນນີ້ກະນັ່ງມອງຕາລ່າງເຮືອນແມ່ຕູ້ເພິ່ນເນາະ. ເຮົາກະບໍ່ຈັກແນວຊິເວົ້າຄືກັນ ເພາະວ່າແບບລືມແນວຊິເວົ້າຄືກັນ. ເຮົາກໍບ້ານດຽວກັນເນາະ ເຮົາກໍຮູ້ວ່າອັນນັ້ນເຮືອນເພິ່ນບໍ່ມີເຂົ້າກິນອີ່ຫຍັງເນາະ ເຮົາກໍຮູ້ ເພາະວ່າຢູ່ບ້ານດຽວກັນ ເຮົາກໍເລີຍຊິໄປຖ່າຍຄລິບເພິ່ນເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ຊິມາຖ່າຍຄລິບນ້ອງໃຫ້ເບິ່ງ. ອັນນັ້ນເຮົາກໍຢູ່ບ້ານດຽວກັນ ເຮົາກໍພໍຮູ້ຢູ່ເນາະ ເລີຍຊິຖ່າຍຄລິບ ເຮົາກໍຕື່ນເຕັ້ນໄປ ເພາະວ່າເຮົາກໍມາຜູ້ດຽວມື້ນີ້ ຄັນມີພໍ່ມານຳເຮົາກໍຊິເວົ້າຢູ່ ອັນນີ້ມືຈົນສັ່ນມາຜູ້ດຽວນີ້. Dong he a ka deh. Tangan la a, buông la a. Buông se lam dong ya. Pai lam. Tangan. Pon. Tangan pon lam. ອັນນັ້ນເພິ່ນວ່າເຮືອນເພິ່ນໝໍ້ກໍບໍ່ມີເນາະ ອັນນັ້ນບ່ວງກໍມີຢູ່ສາມອັນ ສາມ ໄປລຳມິນ ສາມອັນ ຖ້ວຍປົນລຳ ຖ້ວຍສີ່ອັນ ເພິ່ນວ່າສີ່ອັນເນາະ. ເຂົ້າກໍມີແຕ່ສ່ຳນັ້ນແຫຼະເນາະ. ຜ້າຫົ່ມມີຈັກຜືນເຮືອນເນາະ? ອາຍາ ອາຍາເອີ້ນເຊບລາ ອານາງຕູນນຳອາຍາ ບລາອາຍາ. ເພາະວ່າຜ້າຫົ່ມເພິ່ນມີຢູ່ສອງຜືນເນາະ ເພິ່ນກະເວົ້າບໍ່ເປັນຄືກັນ ເວົ້າພາສາລາວບໍ່ເກັ່ງເນາະ. ໂດຍ. ຖ້າເຮົາເວົ້ານີ້ ບາງຄຳເພິ່ນກໍຮູ້ ບາງຄຳເພິ່ນກໍບໍ່ຮູ້ ພີ່ນ້ອງເອີຍ ເຮັດຈັ່ງໃດ? ນ້ອງຮຽນ ປ.ຫຍັງ? ມາຮຽນ ປ.ເທົ່າ? ປ.3. ເພິ່ນວ່າຮຽນ ປ.3 ເນາະ. ປົກກະຕິນ້ອງໄປໂຮງຮຽນ ພໍ່ແມ່ໃຫ້ເງິນເທົ່າໃດ? 2000 ກໍມີ ບາງເທື່ອມີ 2000 ພໍ່ແມ່ໃຫ້. ໂດຍ ບາງເທື່ອກໍບໍ່ມີເລີຍເນາະ. ໂດຍ. ສະຫຼຸບບໍ່ມີເລີຍ. ສະຫຼຸບບໍ່ມີເລີຍເນາະ. ໂດຍ. ເພິ່ນເວົ້າກໍບໍ່ຄ່ອຍເກັ່ງປານໃດ ເພິ່ນວ່າ ອັນນັ້ນ ບາງເທື່ອພໍ່ແມ່ຂາຍກ້ວຍກະໃຫ້ ບາງເທື່ອ 2000 ເນາະ ບາງເທື່ອກະ ປົກກະຕິສ່ວນຫຼາຍບໍ່ມີເນາະ. ໂດຍ. ເພິ່ນວ່າເວົ້າບໍ່ເປັນເນາະ. ມີ ເມັດແລປະປະໂຣເລີຍເທົ່າເນາະ ເມັດແລ ເມັດແລ ແລປະປະໂຣ. ເພິ່ນບອກເຮົາມື້ກີ້ເນາະ ເພິ່ນບອກວ່າ ອັນນັ້ນຄອບຄົວເພິ່ນ ນ້ອງເພິ່ນບາງເທື່ອກະບໍ່ ອົດເຂົ້າເນາະ ອົດເຂົ້າເນາະ. ໂດຍ. ອົດເຂົ້າແລ້ວນ້ອງກິນຫຍັງແຕ່ລະມື້? ບາງເທື່ອກໍກິນຫຍັງ? ອົດເອົາໂດຍຈ້າ ຈັກກິນນະບັກ ບາງເທື່ອກໍກິນແກງໜໍ່ໄມ້ເນາະ. ບາງເທື່ອກໍໄປຫຍັງເກາະ ນ້ອງເວົ້າມື້ກີ້ນີ້? ໄປຕັດຫຍັງ? ຕັດກ້ວຍ. ໂດຍ ຕັດກ້ວຍກິນເນາະ. ເພິ່ນເຮັດອາຫານເນາະ. ເພິ່ນເຮັດເປັນເຂົ້າກ້ວຍ. ເພິ່ນເຮັດຕາງເຂົ້າກ້ວຍເນາະພີ່ນ້ອງ. ໂດຍ ເພິ່ນບໍ່ມີເຂົ້າກິນສ່ວນຫຼາຍເນາະ. ບ້ານເຮົາກະສ່ວນຫຼາຍເພິ່ນບໍ່ມີ ເພິ່ນກະໄປຕັດກ້ວຍເນາະພີ່ນ້ອງ ຕັດກ້ວຍກິນເອົາ. ບາງເທື່ອກະຍາມນີ້ເປັນຍາມໝາກຖົ່ວແຮ່ເນາະ ກະໄປເອົາໝາກຖົ່ວແຮ່ແຕ່ສວນກະກິນເນາະ. ບາງເທື່ອ ບາງເທື່ອກະແກງໜໍ່ໄມ້ ບາງເທື່ອກະແກງໜໍ່ໄມ້ ເຮັດອາຫານ ເປັນເຂົ້າເລີຍ. ໂດຍ ບາງເທື່ອກະແບບນີ້ແຫຼະສ່ວນຫຼາຍ. ໄປ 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 ໄປເລີຍ ໄປ ໄປ ໄປເລີຍ. ໂທ ມວຍ ມວຍອະເຢີ ເຢີ ຍາມສະຫງາຍ ມວຍອະ ເບິ່ງ ຂົນລຸກໜາວ. ບໍ່ມີເສື້ອແຂນຍາວເນາະ. ບໍ່ມີ. ໂດຍ ເບິ່ງນຸ່ງຊົງແບບນີ້ເລີຍ ບໍ່ມີເສື້ອແຂນຍາວ ຊົງແຂນຍາວ. ອາບຢູ່ບໍ່ນ້ຳແຕ່ລະມື້? ອາບແລ້ວ. ອີ ອາບອີ່ຫຼີບໍ່? ມື້ວານນີ້ອາບບໍ່ນ້ຳ? ບໍ່. ມື້ຊືນນີ້ເດ? ມື້ຊືນກະອາບ. ເວົ້າຕາມຄວາມຈິງເດີ. ສ່ວນເຮົານີ້ມື້ວານອາບຢູ່ເນາະ. ນັ້ນ ອາບເນາະ ເພິ່ນວ່າ ອາບ ອາບສະຫົວເລີຍເນາະພີ່ນ້ອງ. ເພິ່ນເວົ້າບໍ່ຄ່ອຍເປັນພາສາລາວ. ນ້ອງ ເມື່ອຊັກເປົ່າ ເມື່ອຊັກຈົນຊົມພູ ແມ່ນເມື່ອຊັກຈົນໂຕ ລະໝວກ ລະໝວກ. ເພິ່ນວ່າ ຖາກປານຳເຂົ້າເນາະ ສະຫົວນຳເສົາເຂົ້າ. ເພິ່ນບໍ່ມີຢາສະ. ບໍ່ມີຢາສະ ມີແຕ່ເຮືອນເພິ່ນນີ້ແຫຼະທຸກກວ່າໝູ່ ຢູ່ໃນບ້ານເຮົາເນາະ ໝົດໃນໝູ່ບ້ານເຮົາ ເຮືອນເພິ່ນທຸກກວ່າໝູ່ ເພາະວ່າແຕ່ລະມື້ກະຫາເຊົ້າກິນຄ່ຳເນາະ ພໍ່ແມ່ເພິ່ນກະໄປຮັບຈ້າງຈີນກະ ນີ້ ເຂົ້າ ອາບນ້ຳເຂົ້າເນາະ ໃນໝູ່ບ້ານເຮົານີ້ກະມີແຕ່ເຮືອນເພິ່ນແຫຼະທຸກ ເຮົາກະໄປຖ່າຍຄລິບເພິ່ນ. ຊິໄປກິນສົ້ມບໍ່? ແມ່ໄປຈັບໝ້ຽງ ຈັບໝ້ຽງລຸງນາວ ກິນສົ້ມ ໄປ ຈະເອົາແລ້ວມະຂາມ. ເອົາແລ້ວ. ເກັບແລ້ວ ນີ້ເກັບກັບນ້ອງເຕີຍ. ສະບາຍດີເດີ. ສະບາຍດີ. ນີ້ພີ່ນ້ອງເອີຍ ຢູ່ນຳກັນ ນີ້ ເປັນແນວໃດຊ່ວງນີ້ ຢູ່ດີມີແຮງບໍ່? ຢູ່ດີມີແຮງ. ທາງທີມງານເພິ່ນເຂົ້າມາຖ່າຍຄລິບຢູ່ບໍ່ດຽວນີ້? ບໍ່ເຄີຍ. ໄດ້ FC ທຸກຄົນຊິຈື່ບໍ່ນີ້? ອັນນັ້ນ ນ້ອງຂອງນ້ອງເກັດເນາະ ແມ່ນແຫຼະ ນ້ອງຂອງນ້ອງເກັດ ພຸ້ນເຮືອນເພິ່ນນະ ທີມເຮົາກໍບໍ່ໄດ້ໄປເບິ່ງຢູ່ເຮືອນເພິ່ນ ໄປເບິ່ງຕະຫຼອດເນາະ ແຕ່ບໍ່ໄດ້ຖ່າຍຄລິບ. ອັນນັ້ນນ້ອງເຕີຍຮູ້ຢູ່ບໍ່ພາສາລາວ? ຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງ. ເຈົ້າເວົ້າເລີຍເດີ ເຈົ້າເວົ້າ ດຽວເຮົາຊິຫາພາສາແປໃຫ້ ເຈົ້າເປັນໄກໃຫ້ເຮົາເດີ ເຈົ້າເປັນໄກໃຫ້ເຮົາ ດຽວຜູ້ນີ້ເວົ້າພາສາລາວເທິງ ແລ້ວເຈົ້າເວົ້າຕອບເປັນພາສາລາວເດີ. ໂອເຄ ແມ່ນແຫຼະ ເຈົ້າອັນນະ ແມ່ນແຫຼະ ເວົ້າເລີຍ. ນີ້ ນ້ອງເຕີຍເພິ່ນກະເວົ້າພາສາລາວໄດ້. ນີ້ ນ້ອງຕຸ້ມນີ້ອ້ວນຢູ່ເນາະ. ນີ້ນ້ອງເຕີຍນີ້ຈ່ອຍ. ນີ້ ເຮົາກະຖ່າຍຄລິບແບບອີໂນ່ອີແນ່ເລີຍນະ ເພາະວ່າແບບພໍ່ເຮົາກະບໍ່ໄດ້ຖ່າຍຄລິບ ເພາະວ່າຖ້າມີພໍ່ເຮົາ ເຮົາກະຊິເວົ້າເກັ່ງຢູ່ ແຕ່ນີ້ພໍ່ເຮົາກະ ອັນນີ້ຖ່າຍຄລິບເປັນຄັ້ງແລກເລີຍເດ້ ຖ່າຍສອງຄັ້ງສາມຄັ້ງມັນແລ້ວ ແຕ່ມັນຍັງຕື່ນເຕັ້ນເດ້ພີ່ນ້ອງ ຖ່າຍຄລິບຜູ້ດຽວເນາະ ໂດຍບໍ່ມີພໍ່ ຖ້າມີພໍ່ມັນກະຊິເວົ້າໄດ້ຢູ່ເນາະ ເວົ້າສ່ຳເຮົາເວົ້າຫັ້ນແຫຼະ ຖ້າມີພໍ່ເນາະ ພໍ່ຊິຊ່ອຍເວົ້າ ອັນນີ້ເວົ້າຜູ້ດຽວເລີຍກະບໍ່ຈັກຄຳຊິເວົ້າຄືກັນເນາະ. ກະມີແຕ່ນຳນ້ອງເພິ່ນແຫຼະ ນ້ອງເພິ່ນກະບໍ່ຄ່ອຍເວົ້າປານໃດ ບໍ່ຄ່ອຍປາກປານໃດ. ນີ້ນ້ອງເຕີຍນີ້ຊິປາກຢູ່ ຕອນນັ້ນກະໄປກິນສົ້ມເຮືອນເພິ່ນເນາະ ກິນສົ້ມ ນີ້ ນີ້ ນ້ອງໃບເຕີຍ ເຮົາຊິຕັ້ງຊື່ໃໝ່ນ້ອງໃບເຕີຍເນາະ ເພາະວ່າຊື່ເພິ່ນຍາກ ຊື່ເຕີຍເນາະ. ເຈົ້າກິນເຂົ້າແລ້ວເຕີຍ? ກິນແລ້ວ. ພໍ່ແມ່ໄປໃສ? ຢູ່ເຮືອນ. ເຮືອນເນາະ. ຍາມນີ້ເພາະວ່າຍາມໜາວເນາະ ຈັກຊິໄປໃສ ເພາະວ່າແຖວບ້ານເຮົາມັນກະ ໂອ້ຍ ງຽບເຫງົາເນາະ. ມື້ກີ້ນີ້ກະໄປຫຼິ້ນເຮືອນປູ່ນາເນາະ ຈັກໜ້ອຍກະຊິໄປຫຼິ້ນ ບໍ່ແມ່ນ ຈັກໜ້ອຍກະຊິໄປຫຼິ້ນນຳເພິ່ນເນາະ. ໄປກະຄືກັນເນາະພີ່ນ້ອງ ຖ່າຍຄລິບຄັ້ງແລກກະຕື່ນເຕັ້ນແດ່ ເພາະວ່ານ້ອງຕຸ້ມກະສອງເທື່ອແລ້ວ ຕອນນັ້ນກະບໍ່ໄດ້ປານນີ້ເນາະ ຖ່າຍຄລິບເພິ່ນກະ ຕອນນັ້ນເຮົາກະເວົ້າບໍ່ໄດ້ຕື່ນເຕັ້ນປານໃດເນາະ ເພາະວ່າຕອນນັ້ນນ້ອງເຕີຍຄືກັນເນາະ ຖ່າຍຄລິບຄັ້ງແລກເປັນແນວໃດ? ຕື່ນເຕັ້ນ. ຕື່ນເຕັ້ນເນາະ ເພິ່ນຖ່າຍຄລິບແຕ່ກ່ອນຄັ້ງແລກ. ມື້ນີ້ກະບໍ່ມີຫຍັງຫຼາຍເນາະ ຊິໄປຫຼິ້ນເຮືອນນ້ອງຕຸ້ມນີ້ແຫຼະ ບໍ່ມີຫຍັງຫຼາຍ ໄປຫຼິ້ນເຮືອນເພິ່ນ ຊິໄປຫຼິ້ນ. ມື້ນີ້ກະມາຖາມເພິ່ນຊື່ໆ ບໍ່ມີຫຍັງໃຫ້ເດີ. ມື້ນີ້ກະມາຖ່າຍຄລິບຊື່ໆ ເພາະວ່າເພິ່ນກະບໍ່ມີເຂົ້າກິນຄືກັນເນາະ ເຮົາກະບໍ່ມີຄືກັນເນາະ ແຕ່ເຮົາເຫັນເພິ່ນບໍ່ມີປານໃດ ເຮົາກະເລີຍແບ່ງເຂົ້າໃຫ້ເພິ່ນຢູ່ເນາະ 4 ໂລ. ແຕ່ຢູ່ເບາະລົດຫັ້ນແຫຼະ ດຽວຈັກໜ້ອຍຊິເອົາໃຫ້ເດີ. ເຂົ້າທາງອັນນັ້ນເນາະ ເຂົ້າທາງເຮົານີ້ແຫຼະ 4 ໂລ ດຽວກ່ອນຊິເອົາໃຫ້ເດີ. ຈັກໜ້ອຍກ່ອນຊິເອົາໃຫ້. ເຮົາກະບໍ່ຈັກແນວຊິເວົ້າຄືກັນພີ່ນ້ອງເອີຍ ເພາະວ່າມັນກະຕື່ນເຕັ້ນຢູ່ເດ້ເນາະ. ກະມີແຕ່ນ້ອງເຕີຍນີ້ແຫຼະ ຖ່າຍຄລິບ ເພິ່ນກະບໍ່ໄດ້ຕື່ນເຕັ້ນປານໃດ ເພາະວ່າເພິ່ນເຄີຍເຂົ້າກ້ອງເນາະ ເຄີຍ. ຄີຍເຂົ້າຊ່ອງໃຫຍ່ຢູ່ ເພາະວ່າເຮົາກໍເປັນແຄ່ຊ່ອງນ້ອຍ ເພິ່ນກໍເຄີຍເຂົ້າຊ່ອງໃຫຍ່. ມື້ນີ້ກໍເວົ້າແຕ່ຜູ້ດຽວນ້ອງໄຊແຫຼະ ດຽວຈັ່ງໜ້ອຍກໍຊິໄປຫຼິ້ນນຳສ່ຽວປູນາເນາະ ໄປຫຼິ້ນນຳເພິ່ນແຫຼະ. ຈັກໜ້ອຍກ່ອນກໍຊິໄປຫຼິ້ນນຳເພິ່ນ ຫຼິ້ນນຳນ້ອງຕຸ້ມກ່ອນ. ນີ້ ດຽວຊິໄປເອົາເຂົ້າກ່ອນເດີ ໄປເອົາເຂົ້າໃຫ້ເພິ່ນກ່ອນ ນ້ອງເອີຍ. ນີ້ເຂົ້າ ນ້ອງເອີຍ ຊິເອົາໃຫ້ເພິ່ນກ່ອນ ດຽວຊິໃຫ້ເພິ່ນກ່ອນ ນີ້ ເອົາໄປໃຫ້ເພິ່ນເນາະ. ເປົ່າຈຸມເປະນີ້ເລີຍ ນີ້ນ້ອງເອີຍ ເອົາເຂົ້າໃຫ້ແມ່. ສະບາຍດີເດີ. ດຽວຂຶ້ນເຮືອນເພິ່ນກ່ອນ. ອັນນີ້ກໍຊິແມ່ນທາງແມ່ເພິ່ນເນາະ ເຮົາເອົາເຂົ້າມາໃຫ້ເດີ ຊ່ອຍ. ມື້ນີ້ກະເຂົ້າເຮົາເອງແຫຼະ ປັນໃຫ້ເຈົ້າ ເພາະວ່າເຮົາກໍບໍ່ມີເຂົ້າຄືກັນ ແຕ່ເຫັນເຮືອນເຈົ້າບໍ່ມີເຂົ້າກວ່າເຮົາເນາະ ກໍເລີຍໃຫ້. ນີ້ 4 ໂລເດີ. ໂດຍ ເຮົາກໍຊິເມືອກ່ອນເດີ. ໄປ ເມືອກ່ອນ ກັບແຫຼະພີ່ນ້ອງເອີຍ. ເອົາ ກໍຊິກັບເນາະ ເພາະວ່າແມ່ເພິ່ນກໍເວົ້າບໍ່ໄດ້ຄ່ອຍເກັ່ງປານໃດພີ່ນ້ອງເອີຍ. ເອົາເນາະພີ່ນ້ອງ ກໍສຳລັບຄລິບນີ້ກໍຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມ. ສຳລັບຄລິບນີ້ນ້ອງໄຊໄປແລ້ວເດີ ສະບາຍດີ.